ບາງເສັ້ນທາງບໍ່ໄດ້ຖືກສ້າງຂຶ້ນມາເພື່ອໃຫ້ເຮົາຍ່າງໄປໄດ້ງ່າຍໆ. ພາຍຸທີ່ພັດໂຫມກະໜ່ຳ, ຫົນທາງຄ້ອຍຊັນທີ່ໄຮ້ຄວາມປານີ ແລະ ຫຼາຍຄັ້ງທີ່ທຸກຢ່າງເບິ່ງຄືຈະບອກໃຫ້ເຮົາຢຸດ. ແຕ່ສຳລັບພວກເຮົາ, ນີ້ບໍ່ແມ່ນພຽງການເດີນທາງ, ແຕ່ມັນຄືຄຳສັນຍາ. ເພາະທີ່ປາຍທາງຂອງຄວາມຍາກລຳບາກນີ້ ບໍ່ແມ່ນພຽງເປົ້າໝາຍເທິງແຜນທີ່, ແຕ່ຄືຊີວິດ, ຄືລົມຫາຍໃຈ, ຄືຊຸມຊົນທີ່ກຳລັງເຝົ້າລໍຄອຍຢູ່ປາຍທາງ. ຕໍ່ໃຫ້ພາຍຸຈະແຮງສ່ຳໃດ ຫຼື ຫົນທາງຈະຫຍຸ້ງຍາກພຽງໃດ, ອຸປະສັກເຫຼົ່ານີ້ບໍ່ອາດຂວາງກັ້ນຄວາມຕັ້ງໃຈຂອງເຮົາໄດ້. ແລະ ເມື່ອເຮົາກ້າວຂ້າມຜ່ານມັນມາໄດ້, ຮອຍຍິ້ມ ແລະ ການຕ້ອນຮັບທີ່ຢູ່ຕໍ່ໜ້າ ຄືຄຳຕອບຂອງທຸກຄວາມອິດເມື່ອຍ, ເຊິ່ງເປັນເຄື່ອງຢືນຢັນວ່າສິ່ງທີ່ເຮົາເຮັດນັ້ນມີຄວາມໝາຍຫຼວງຫຼາຍພຽງໃດ. ບໍ່ວ່າຫົນທາງຈະຍາກລຳບາກພຽງໃດ, ເຮົາຈະໄປໃຫ້ຮອດ, ເພາະ Care Always There ເຮົາພ້ອມຄຽງຂ້າງສະເໝີ.